ນີ້ແຫຼະ ລວມເບິດທັງສອງໃບ. ສອງໃບກັບຕົວນີ້ ສອງໃບກັບອັນນີ້ນະ ວົງອັນນີ້ແລ້ວນີ້. ວົງດຽວນີ້. ເອີ ໂອ້ ເອົາ 600,000 ລະເວົ້າໃນຄລິບ. ກໍມັນຫຼາຍກໍຍັງຕ້ອງຫຼຸດໃຫ້ເນາະ. ເອີ ອັນນີ້ກໍມັນແພງກັບສີກັບນີ້ແຫຼະ ສີວົງກົບ ສີບານປະຕູ. ເອີ ວົງກົບເຮົາກໍທາ ລາງເທື່ອຄົນລະສີ ຄັນສີດຽວມັນກໍຍາກແດ່. ງານສີມັນລະອຽດໄດ໋. ແຕ່ວ່າເຈົ້າເວົ້າ ເຈົ້າເອົາໃບ 200,000 ບໍ່ເຈົ້າ? ແມ່ນ. ເອີ ສອງໃບ 400,000. ເອີ ໃບ 200,000 ໃນໃຈອ້າຍດີນັ້ນ ຖ້າເປັນໄປໄດ້ນະ ຖ້າເຮັດໄດ້ນະ ຢາກໃຫ້ປະມານ 10 ໂມງເລີຍ 10 ໂມງ 11 ໂມງ ຢາກໃຫ້ຊຸມເຈົ້າອອກມາໂລດ. ໂດຍ ໃນໃຈໄດ໋ ໃນໃຈເລິກໆນີ້ໄດ໋ ຖ້າວ່າບໍ່ມີທຸລະປະປັງຫຍັງ. ໂດຍ ເປັນເຈົ້າກໍໄດ້ ເປັນແມ່ກໍໄດ້ຊີ້ນະ. ເລື່ອງແນວຢູ່ແນວກິນນະ ບໍ່ຕິບໍ່ວ່າດອກ ຄືບ່າວຕ້າວ່າແຫຼະ. ແບບ ຖ້າມາແລ້ວມັນຕ້ອງມີເນາະ ມັນຕ້ອງມີ ບໍ່ແຈ່ວໝາກພິກ ໄກ່ຂົ້ວຈິລໍ ບໍ່ຂົ້ວຈິລໍ ມັນກໍຕ້ອງນັ້ນນີ້ນະ ອາຫານບ້ານເຮົານະ ໜໍ່ໄມ້ໜໍ່ມັນນະ. ບໍ່ໄດ້ວ່າແຕ່ຫາແບບແນວກິນແຊບໆດອກ ແຕ່ວ່າຖ້າວ່າຊ່ວງເພິ່ນມາເຮັດວຽກຊີ້ນະ ຖ້າເປັນໄປໄດ້ນະ ປະມານ 10 ໂມງ 11 ໂມງກໍໂອເຄແລ້ວ ໄດ້ແກ່ເວລາແຫຼະ. ໂດຍ. ແຕ່ວ່າ 6 ໂມງ 7 ໂມງ 8 ໂມງ ທີ່ມັນເຊົ້າໂພດເນາະ ຍັງບໍ່ໄດ້ເຮັດວຽກບ້ານການເຮືອນໄປຊັ້ນ. ກິນເຂົ້າແລ້ວບໍ່ຊ່າງຫຼວງ? ກິນເຂົ້າແລ້ວບໍ່? ຍັງບໍ່ທັນໄດ້ກິນ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍບ່າຍໂມງແລ້ວເດ້ພີ່ນ້ອງເນາະ. ໄດ້ ນ້ອງນ້ອຍກໍຍັງບໍ່ເຫັນ ແມ່ກໍຍັງບໍ່ມາຊັ້ນ. ເອົາ ພີ່ນ້ອງເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ຕອນນີ້ກະຢູ່ໜ້າບ້ານໜ້າເຮືອນນ້ອງນ້ອຍເພິ່ນພີ່ນ້ອງເນາະ. ບ່າຍໂມງແລ້ວເນາະ ບ່າຍ 1 ໂມງແລ້ວລະ ຍັງອີກ 4 ນາທີ. ທາງຊ່າງເພິ່ນວ່າຂຶ້ນມາແຕ່ເຊົ້າພຸ້ນວ່າຊັ້ນ. ບ່າວຕ້າຫາຮອດເມື່ອກີ້ນີ້ແຫຼະພີ່ນ້ອງເນາະ ບ່າວຕ້າ. ທາງໄອລີລາວກໍແຊັດຂຶ້ນມາຖາມຢູ່ພີ່ນ້ອງເນາະ ວ່າທາງຊ່າງເພິ່ນມາຢູ່ບໍ່ນ້ອງມື້ນີ້ວ່າຊັ້ນ. ມາຢູ່ຊັ້ນເນາະ. ດຽວຊິໂທຖາມເບິ່ງນ້ອງນ້ອຍເພິ່ນກ່ອນພີ່ນ້ອງ. ບ່າວຕ້າໂທບອກແຕ່ 9 ໂມງພີ່ນ້ອງເນາະ. ເຫັນວ່າຊ່າງເພິ່ນຈັ່ງໃດ. ໂດຍ ຢູ່ໃສນ້ອງ? ໂລ ຢູ່ໃສວະ? ເອີ ຂ້ອຍຍ່າງໄປເດ້ ຫາກໍຮອດເດ້. ໂອ້ຍ ຊ່າງເພິ່ນມາແຕ່ເຊົ້າພຸ້ນ. ໃສແມ່ເຈົ້າລາວຊິອອກມາຢູ່ບໍ່ມື້ນີ້? ຫາເຫັນເຮົາຖາມອ້າຍເຮົາວ່າແມ່ເຮົາອອກມາແລ້ວວະ. ເອີ ບໍ່ໄດ້ເຫັນໄດ໋ ຊ່າງເພິ່ນລາວມາແຕ່ເຊົ້າພຸ້ນ ບໍ່ໄດ້ເຫັນໃຜລາວວະ. ຮະ ຈັ່ງໄດ້ເຫັນອ້າຍເຮົາເວົ້າວ່າລາວອອກມາແລ້ວວະ. ລາວວ່າ ອັນຊຸມເຈົ້າເຫັນແມ່ນ້ອງນ້ອຍມາບໍ່? ຮະ ບໍ່ໄດ້ເຫັນເດ້ເນາະ. ຈັກແລ້ວຊະ. ເອີຍເນາະ ເຈົ້າຮອດໃສແລ້ວ? ອັນໃກ້ຮອດຢູ່ບໍ່ ຮ້ານຫີນແຖວນັ້ນມັນນະ? ເຮົາຊື້ໝີ່ມາຢູ່ສາມສີ່ຫໍ່. ເອີ ໃຄຢູ່ ຊ່າງລາວຢາກກິນເຂົ້າ ອ້າຍກໍບໍ່ໄດ້ຊື້ແນວຢູ່ແນວກິນມາມື້ນີ້ ຢ້ານວ່າແມ່ເຈົ້າເຮັດແນວກິນມານະ ເພາະວ່າມັນຊິເຂົ້າ 2 ໂມງແລ້ວກໍນີ້. ດຽວເຮົາກໍຖາມອ້າຍເຮົາວ່າ ອັນແມ່ເຮົາມາສົ່ງແລ້ວບໍ່ ຢູ່ໃນບ້ານ. ໂອເຄ ມາຊັ້ນ. ພີ່ນ້ອງເນາະ ໂອ້ຍ ໄປ ໄປເນາະ. ວ່າຈັ່ງໃດ ຢູ່ຄົນລະບ່ອນຄົນລະທີ່ນັ້ນນີ້ແຫຼະ ສື່ສານກັນຍາກໆແດ່. ນ້ອງນ້ອຍວ່າແມ່ມາແຕ່ເຊົ້າພຸ້ນ. ບໍ່ ຕາກໍມັນຢ້ານວ່າມັນກາຍຍາມກິນທ່ຽງກິນຫຍັງເລີຍນະ ກໍເລີຍບໍ່ໄດ້ຖືເຂົ້າຖືນ້ຳ ຊື້ແນວຢູ່ແນວກິນຂຶ້ນມາພີ່ນ້ອງເນາະ. ເພາະວ່າມັນຊິເຂົ້າ 2 ໂມງແລ້ວກໍນີ້ເນາະ. ຈັກໜ່ອຍ ຈັກໜ່ອຍ ນ້ອງນ້ອຍຮອດ ດັງໄຟຕົ້ມໝີ່ແລ້ວ ໃສ່ກິນກັບເຂົ້າ. ເລີ່ມງານມື້ແລກພີ່ນ້ອງເນາະ. ໂອ້ ເລີ່ມງານ ຫຼືວ່າອັນນີ້ບໍ່ ຫຼືວ່າອັນນີ້ບໍ່? ບໍ່ແມ່ນຕິ ແຕ່ວານນີ້ ນີ້ຈື່ຢູ່ ເຂົ້າແຕ່ວານນີ້. ນີ້ກະ ຕ່ມື້ກ່ອນພຸ້ນ. ອໍ ໂຕ ຫຼັກຕິດໃກ້ຊິໄດ້ຫ້ອງໜຶ່ງເລີຍເນາະ. ໂອ້ ສະບາຍດີເດີເນາະ. ເຈົ້າ ສະບາຍດີ ໂດຍ ໂດຍ ໂດຍ. ໂທ້ ອັນນີ້ຊິຕິດຂອບພ້ອມລະວ່ານີ້ນະ? ຕິດຂຶ້ນຝາພ້ອມລະວ່າ? ແມ່ນ ຕິດຂຶ້ນຝາກະເປັນມື້ອື່ນພຸ້ນລະ. ເບິ່ງເສັດຕົວນີ້ແລ້ວກ່ອນ. ໂອ້ຍ ມື້ນີ້ບໍ່ໄດ້ເດ້ ເຂົ້າໄປນີ້ມັນກໍມ່ວມເລີຍເນາະ. ແມ່ນ ເຮົາຍັງເຊັກຂ້າງເຊັກຫຍັງ ມາຊິ ຕົວມັນເສດ ເຮົາກໍຍັງຊິໄດ້ແທກ ເຮົາຊິໄດ້ຂີດໄດ້ຕັດອີກນະ. 30 ແກັດພີ່ນ້ອງ. ເບິດໄປໄດ້ຈັກແກັດພໍ່ຊ່າງ? ຍັງບໍ່ໄດ້ຖາມຊ່າງຫຼວງວ່າຈະເບິດເທົ່າໃດ. ໂດຍ ແຕ່ກໍຊິ ຕິດເລີຍ ແຕ່ກໍຊິຖືກຫ້ອງລະ 10 ປາຍແຫຼະເນາະ. ແມ່ນໆ 12 ນີ້ແຫຼະ. 3 4 12 ໄລ່ກວ່າ 11 12 ໄປ. ເຫັນໃນຄລິບນະ ເຫັນໃນອັນຕິກຕັອກນະ ເຂົາເຈົ້າຄືເປັນຜົງໆວະ ອັນທີ່ເຂົາເຈົ້າຕິດກະໂຫຼນະ. ໂອ້ ໂຕນັ້ນບໍ່ແມ່ນອັນ ຫຼືວ່າສູບ ຢາແນວມັນບໍ່? ຮະ? ຢາແນວມັນບໍ່? ບໍ່ ແບບປູນນະນະ ຄືເຫັນແບບ ເອີ ປູນຢາແນວມັນແລ້ວ ອັນນັ້ນໃດ ມາວາງລົງ ເຂົາປັບພື້ນມັນໄດ້ມາດຕະຖານແລ້ວ. ເອີ ແລ້ວມີ ແລ້ວມັນຊິແໜ້ນຊິນຳຢູ່ບໍ່? ສະແດງວ່າບໍ່ມີນ້ຳບໍ່ມີຫຍັງ. ມັນກໍມີ ມັນກໍຊຸ່ມຄືກັນແຫຼະ ຊຸ່ມ. ເອີ ຊຸ່ມແຫຼະ. ບໍ່ຕາ ມັນຊິແໜ້ນຢູ່ບໍ່? ບໍ່ ຄືເຫັນແບບເປັນຜົງໆນະ ພໍດີຊຸ່ມໆ. ເອີ ປາໂທ້ ກິ່ນໄມ້ນີ້ອອກມາທີ່ນີ້ບໍ່? ເອີ ໂອ້ຍ ຈຳພໍນ້ອງນ້ອຍຈັ່ງວ່າ ຖືກກິ່ນ ຖືກກິ່ນນີ້ເດ້ພີ່ນ້ອງເນາະ ໃຜບໍ່ເຄີຍເຫັນ ເປັນລັກສະນະນີ້ເດີ ໄມ້ເໝັນໆນະ ຜີປຸຍແຕກໂຄກ. ໄມ້ຫຍັງ ໄມ້ດອກຂຽງ. ວ້າ ໂອ້ ເອົາໄປຂຽງເນາະ ໄດ້ຍິນໄມ້ມາແລ້ວ ເອົາໄມ້ມາແລ້ວ. ບໍ່ ໂຫດແທ້ພໍ່ຊ່າງ. ໂອ້ ບໍ່ໄດ້ ມັນສັ່ງດັງແຕ່ພໍ່ຊ່າງເລີຍ ວ່າກິນຕຳນັ້ນແນ່ວ່າ ເນາະ. ເອີ ເອົາ ແດກເຂົ້າໄປເລິກກ່ອນ. ໂອ້ ແຕ່ວ່າຜູ້ບໍ່ເຂົ້າໃຈ ຫ້ວຍ ເອີຍ ມາຂີ້ມາຍ່ຽວຊະນີ້ແຫຼະ. ໂອ້ ອັນທີ່ວ່າຈົ່ງໄວ້ນະ ຈົ່ງໄວ້ຖ້າໃຫ້ທຸ່ມນີ້ແຂງແລ້ວ ບໍ່ໄດ້ຈັ່ງຕັດໃສ່ແມ່ນບໍ່? ເອີ ຕັດບໍ່ໄດ້ແລ້ວ ມັນບໍ່ມີແນວກິນ. ສຳເຮົາຊິຕັດໃສ່ແຕ່ທີແລກໂລດນີ້ ມັນເປັນຈັ່ງໃດ ແບບຢ້ານບໍ່ເຂົ້າລັອກເຂົ້າລອຍບໍ່? ມັນບໍ່ເຂົ້າສັດເຂົ້າມຸມມັນ. ອັນນີ້ຖາມເພື່ອຄວາມຮູ້ເລີຍພີ່ນ້ອງເນາະ. ເພາະວ່າສ່ວນຫຼາຍບ່າວຕ້າເຫັນໃຜປູກະ ຄືວ່າມັກຈົ່ງໄວ້ເປັນ ແລ້ວກໍບັດທາງນີ້ກໍເອົາເຂົ້າສຸຄຸມຝາເລີຍກໍບໍ່ໄດ້ແມ່ນບໍ່? ບໍ່ໄດ້ແລ້ວ ເຮົາແຜ່ນນີ້ໄປສອງແຜ່ນເລີຍ. ເຫຼືອເທົ່າໃດ 20 ເຊັນ ເປັນຫຍັງເຮົາກໍຕັດເສັ້ນມັນ. ຫ້ວຍ ແຕ່ຄືຜູ້ເຮັດບໍ່ເປັນຄືບ່າວຕ້ານີ້ ເອົາໄລ່ຈຳຜາ ຈຳຜາ ລຽນໆມາເລີຍນີ້. ຜາມັນມີແລ້ວຕົວເສດມັນ. ເອີ ຄືນີ້ ວານນີ້ເຫັນຢູ່ ບ່າວໄຊເອົາປູນມາໃຫ້. ເອີ ບໍ່ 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 ເອີເນາະ ແມ່ນ ມາບີບແກກິກໆໆໆໃສ່ວານນີ້. ໂອ້ຍ ເພິ່ນບໍ່ໄດ້ຂຶ້ນໄປດອກມື້ນີ້ວ່າ ແມ່ນອີ່ຫຼີ. ແມ່ນແລ້ວ ມື້ນີ້ດຳເນີນຕໍ່. ແມ່ນ ສາມມື້ແລ້ວບໍ່ ພໍ່ຊ່າງຕິດກະໂຫຼ? ເອີ ຂະໜາດປະມານນັ້ນແຫຼະ ເບິ່ງຕົວຈິງຕົວປາກນີ້ແຫຼະ ປະມານນັ້ນເນາະ ຕົວຕັດຕົວຂ້າງນີ້ແຫຼະ. ຄືເຮົາຕ້ອງຢາຍປູນໃຫ້ມັນທົ່ວຫ້ອງກ່ອນບໍ່ນີ້ນະ? ແມ່ນ ມັນທົ່ວຕົວນີ້ແລ້ວ ມັນແຫ້ງເຮົາອະນາໄມ ອະນາໄມແລ້ວມັນເຈັບບາດ. ແລ້ວກໍລົງອັນຫຍັງເກາະ ຢາແນວບໍ່ ໄປລະ? ອັນນັ້ນຄືສຸດທ້າຍແລ້ວ ຄືວ່າຈົບແລ້ວເນາະ. ອັນນ່າ ມີເດັກນ້ອຍຂາຍຢູ່ບໍ່ນ້ອງ ໝ່ອງປະຕູ ອັນຫົວ? ມື້ນີ້ບໍ່ມີ ຕອນເຮົາມາຍັງບໍ່ເຫັນໃຜ. ຍ້າຍປູນທາງນີ້. ໂຕເຮົາຕິດກະໂຫຼນີ້ບໍ່ຍາກ ຮ່ອນກໍໄດ້ຕິນີ້ເນາະ. ບໍ່ຍາກ ຮ່ອນ. ໄດ້ດອງຜູ້ທີ່ວ່າຊິມາສົ່ງໄດ້ກິນກັບຊະມ້ອຍເນາະ. ຈັກໃຜຕົວະໃຜບາດນີ້ແຫຼະ ເພິ່ນວ່າລາວຕົ້ມລາວ. ບັດລູກຜູ້ຢູ່ບ້ານວ່າແມ່ມາແຕ່ເຊົ້າພຸ້ນ. ບໍ່ ຖ້າວ່າຊິເວົ້າໃຫ້ມັນຖືກຕາມຫຼັກການ ຕາມແບບຄວາມຈິງ ໂດຍທີ່ບໍ່ດຣາມ່າກັນອີ່ຫຼີກະ ເຈົ້າຂອງບ້ານ ເຈົ້າຂອງເຮືອນນັ້ນ ຄວນມາເດ້ພີ່ນ້ອງເນາະ. ຄວນມາ ເພາະວ່າຄືຊ່ວງນີ້ມັນບໍ່ໄດ້ດຳໄຮ່ດຳນານະພີ່ນ້ອງເນາະ. ອັນນີ້ກະເຮົາກະບໍ່ຮູ້ວ່າເພິ່ນຕິດທຸລະຫຍັງຫຼືບໍ່ຫຍັງນະ ແຕ່ຖ້າເວົ້າຕາມຫຼັກການມັນອີ່ຫຼີນະ ເພາະວ່າແນວ ກະເຖິງແນວຢູ່ແນວກິນນີ້ຄືບ່າວຕ້າວ່າແຫຼະ ເຖິງຊິມີບໍ່ມີກະ ແລະມີພິກກິນພິກ ມີເກືອກິນເກືອ ແລະມີໜໍ່ໄມ້ໜໍ່ມັນກະອອກມາສູ່ມາຫຍັງກັນກິນ ແລ້ວກະມາຊຸມແຊວກັນຢູ່ພີ້ແຫຼະຫັ້ນນະ ມັນຈະຄັກຫັ້ນນະ. ອັນນີ້ຊ່າງ ສົມມຸດວ່າຄືທີມງານບໍ່ຂຶ້ນມາ ຄືບ່າວຕ້າບໍ່ຂຶ້ນມາ ແລ້ວກະຊ່າງເພິ່ນກະເຮັດຢູ່ສອງຄົນຢູ່ເພິ່ນຫັ້ນນະ ງອມແງມງອມແງມຊີ້. ນ້ອງນ້ອຍກະຖ້າບໍ່ໂທບອກໃຫ້ລາວອອກມາ ລາວກະບໍ່ອອກມາຫັ້ນນະ. ແມ່ລາວກະບໍ່ມີໂທລະສັບ ແຕ່ຖ້າເວົ້າແບບບໍ່ໃຫ້ດຣາມ່າ ຫຼືວ່າຖ້າເວົ້າຕາມໃຈບ່າວຕ້າອີ່ຫຼີນະ ຖ້າວ່າເວົ້າໄດ້ບອກໄດ້ນີ້ ບ່າວຕ້າຢາກບອກອີ່ຫຼີ ໃຫ້ອອກມາເນາະ ໃຫ້ອອກມາເພື່ອອົບອຸ່ນຫັ້ນນະ ຫຼືວ່ານີ້ແຫຼະ ມີຫຍັງກະເຮັດສູ່ກັນກິນເນາະ. ບ່າວຕ້າກໍເວົ້າຫຼາຍກວ່ານີ້ບໍ່ໄດ້ພີ່ນ້ອງເນາະ ເວົ້າຫຼາຍກໍຢ້ານຜູ້ເພິ່ນບໍ່ມັກບໍ່ຮັກ ຜູ້ເພິ່ນບໍ່ເຂົ້າໃຈເຮົາ ເພິ່ນກໍຊິດຣາມ່າພີ່ນ້ອງເນາະ. ຖ່ານກໍ ໂອ້ ມັນແດດແລ້ວບໍ່ໄດ້ອັນຖອກຕາກແດດໄວ້. ຖ່ານຖືກນ້ຳແດ່. ຮະ? ຖ່ານຖືກນ້ຳແດ່. ໂອ້ຍ ພົດຕາດອອກ ຖ່ານນະ. ຕິດຜຽກບໍ່? ໂອ້ ຢ້ຽມ ເອີບ. ເບິ່ງເອົາກ່ອນພີ່ນ້ອງເນາະ ບາງທີເຮືອນເຈົ້າຂອງ ໂອ້ ຜຽກລະດັບ. ຕົວນີ້ມັນໜັກຈົນບໍ່ຈັກເທົ່າໃດສອບ ມັນບາງ. ເອົາຂຶ້ນຈັກເຊັນພໍ່ນີ້? ໂອ້ ທາງນີ້ 4 ເຊັນ 5 ເຊັນເທົ່ານັ້ນ ເພາະວ່າທາງນີ້ມັນເອົາແຕ່ເຊັນເຄິ່ງກັບເຊັນແຈ ທາງເທິງມັນສູງ. ຄືເວົ້າງ່າຍໆ ມັນລຸກາງແມ່ນບໍ່? ແມ່ນ. ນັ້ນນະເນາະ ອັນນ້ຳຜຽກຍັງບໍ່ຢາກເຖິງຄັກປານໃດເດ້ພີ່ນ້ອງ ເພາະວ່າມັນຢາກເອນກາງ. ປັບໃສ່ ຕ້ອງ ເອົາເປັນຊ່າງຄ່ອຍເຮັດໄປຫັ້ນແຫຼະ ແກ້ໄຂໄປ. ເອີ ກະໄດ້ດອກ ດີກວ່າມັນບໍ່ເປັນເບິ່ງເດ້. ຄືປະຕູນີ້ຊ່າງແຈ້ງລາວເວົ້າລາວເອົາ 600,000 ພີ່ນ້ອງເນາະ ແຕ່ວ່າ ໂອ້ຍ ວ່າຢູ່ ຈ້າງພໍ່ຍາວລະດີສຸດແລ້ວ. ໄດ້ ຕິດປະຕູນີ້ບໍ່? ລວມເບິດນະ ຫຼືວ່າແບບໃດ? ນີ້ແຫຼະ ລວມເບິດທັງສອງໃບ. ສອງໃບກໍດີ ສອງໃບກັບອັນນີ້ນະ ວົງອັນນີ້ແຫຼະນີ້. ວົງດຽວນີ້. ເອີ ໂອ້ໂຫ ເອົາ 600,000 ລະເວົ້ານັ້ນຄື ກໍມັນຫຼາຍກໍຍັງຕ້ອງຫຼຸດໃຫ້ເນາະ. ເອີ ອັນນີ້ກໍມັນແພງກັບສີກັບອັນນີ້ແຫຼະ ສີວົງກົບ ສີບານປະຕູ. ເອີ ວົງກົບເຮົາກໍທາ ລາງເທື່ອຄົນລະສີ ຄັນສີດຽວມັນກໍຍາກແດ່ ງານສີມັນລະອຽດໄດ໋. ແຕ່ວ່າເຈົ້າເວົ້າ ເຈົ້າເອົາໃບ 200,000 ບໍ່ເຈົ້າ? ແມ່ນ. ເອີ ສອງໃບ 400,000. ເອີ ໃບສອງໃບ 400,000 ເດ້ພີ່ນ້ອງເນາະ. ຂອງກັບສອກກັບສີ ຄັນວ່າເພິ່ນກໍວ່າ ໂອ້ ຄັນບໍ່ຢາກທາສອກທາສີ ກໍເຮົາໄລ່ເອົາແຕ່ຄ່າບານເຮົາລະຢ່າແຫຼະ. ຄືກໍເຂົ້າໃຈຢູ່ພີ່ນ້ອງ ສ່ວນຫຼາຍຊ່າງຢູ່ທາງໃນເມືອງນະ ເພິ່ນຊິໄລ່ຕາມແມັດກະເລຫັ້ນນະ ເພິ່ນຊິໄລ່ຕາມແບບນີ້ແຫຼະ ມັນກໍຢາກແຂງໆແດ່. ແມ່ນ. ຄືເຮົາແຫຼະ ເວົ້າງ່າຍໆ ຕ່າງຊອຍນະ. ແມ່ນ. ຕ່າງຊອຍກັນ ແລ້ວກໍຊ່າງບ້ານໆເຮົານີ້ແຫຼະ. ແມ່ນໆ ເຄີຍໄດ້ນຳເຈົ້າ ເຮົາເບິ່ງກັນໄປ. ເພິ່ນໄດ້ຕົວໃດນຳເພິ່ນ ບໍ່ໄດ້ວ່າເອົາເຕັມມັກເຕັມປຽບດອກ. ແມ່ນ ຖືກແລ້ວ. ກໍເລື່ອງສີໄມ້ລາຍມືກໍບໍ່ຕິບໍ່ວ່າກັນໄດ໋ພີ່ນ້ອງເອີຍເນາະ. ມັນກໍງາມເພິ່ນງາມໂຕແຫຼະ ໃຫ້ຖືກໃຈເບິດທຸກຄົນກໍບໍ່ຖືກເດ້ເນາະ ພໍ່ຊ່າງເນາະ. ໂດຍ. ແລ້ວພໍ່ຊ່າງແລ້ວໄດ້ເຮັດຍາກນັ້ນແຫຼະ ຍາກ ບໍ່ ມັນຈະຢູ່ໜຶ່ງມາໂຕເປັນຫຼັກ ໃຫ້ມັນໄດ້ໃຈເຮົາບໍ່ໄດ້ແລ້ວ ບັດໜ້າພຸ້ນແຫຼະ ປ່ອຍໄປ. ແລ້ວແຮງລະບາດໄດ້ບລັອກໄວ້. ເບິດຫັ້ນພໍຢູ່ຕິເຮືອນເຈົ້າບັດເນາະ? ແມ່ນ ພໍແລ້ວບັດ. ເພາະວ່າເຮົາ ພໍໄດ້ກໍ່ນຳໄດ້ເດ້ເນາະ. ແມ່ນ ໄດ້ຫ້ອງໜຶ່ງ ໄດ້ຢູ່. ໂອ້ ເພິ່ນຊິຈົ່ງໄວ້ບ່ອນແຈເສົາເນາະ ແຕ່ລະອັນເນາະ. ແມ່ນໆ ຄືຈົ່ງຢູ່ໂຕນີ້ ບັດນີ້ໂຕນີ້ມັນບໍ່ເສດ ເຮົາກໍໄລ່ໄປເລີຍ. ແລ້ວຄືອັນນ້ຳແຈເສົານັ້ນ ຈັ່ງໃດກໍຕ້ອງໄດ້ແຫກຢູ່ແລ້ວແມ່ນບໍ່? ແມ່ນ ເຮົາກໍໄລ່ເບິ່ງມັນມີຈັກເຊັນ ເຮົາກໍແຫກ. ວ່າຢາກຖາມເລື້ອຍຢູ່ພີ່ນ້ອງເນາະ ເຫັນຊ່າງຕິດກະໂຫຼແຕ່ລະຄົນເນາະ ເປັນຫຍັງເພິ່ນຄືແບບຈົ່ງກະວັອກກະແວັກຊີ້ນະ ເພິ່ນຄືບໍ່ ເສດທາງນັ້ນເສດທາງນີ້ ມັນລຳບາກໂພດ. ບໍ່ເປັນລະບຽບ. ຄືແບບນີ້ມັນໄລ່ມານີ້ ໂຕນີ້ມັນກາຍພຸ້ນ ເທື່ອມັນເຂົ້າມຸມພຸ້ນ ມັນກໍສະເໝີໄປເລີຍ. ພໍແຕ່ຮ່ອງມັນໄປນຳກັນແລ້ວກໍຢ່າ. ບໍ່ຕ້າກໍຄິດໃນຫົວຢູ່ວ່າ ເຮີ້ຍ ເປັນຫຍັງວ່າເພິ່ນຄືບໍ່ເອົາຈຳປາ ຈຳປາແຕ່ທີແລກໂລດວ່າ. ຈຳປາພຸ້ນ ມັນຊິເຮັດແນວໃດ ທາງກາງມັນກອງກັນບໍ່? ບັດເຂົ້າມາໂລດ ພໍດີເຮັດເອົາໝ່ອງທາງກາງ ໄດ້ແຫກທາງກາງຕິ. ແຮງຂີ້ຮ້າຍເນາະ. ແມ່ນ. ເອົາມັນແຫຼະ ມີເຫດຜົນຂອງມັນໃດ໋ພີ່ນ້ອງເນາະ. ໃສມາແລ້ວບໍ່? ໂອ້ເຮີ້ຍ ແກະຂີ້ຫຼັງງ່ອຍໆ ວະເນາະ. ໃຊ່ແມ່ນະ? ເນາະ ອ້າຍເຮົາວ່າອອກ ລໍຢູ່ເນາະ. ເອົາ ສະບາຍດີ. ເຮົາແຊັດຖາມຜູ້ຊ່າງ ແລ້ວບໍ່ແມ່ເຮົາອອກມາແລ້ວອະ. ສະບາຍດີເດີ. ໂດຍ ໂດຍ. ໂຢ ເຮັດໄດ້ໃດ໋ ມີແຕ່ບັດນີ້ລາວອອກມາແລ້ວຕົກລົງກັນໃໝ່ເດີ. ເຮົາບອກແລ້ວວານນີ້ ເຮົາບອກແລ້ວ ບອກຂໍແລ້ວ. ບອກກໍບອກໃໝ່ອີກ ໃຫ້ ເນາະ ອັນເຮົາຖາມອ້າຍເຮົາຢູ່ບ້ານນີ້ ອອກມາແລ້ວຫວາ ອອກມາແລ້ວ ຈັກຢູ່ໃສ. ພໍປານນັ້ນແຫຼະ ເຮັດໄດ້ໃດຊັ້ນ. ກິນແລ້ວເຂົ້ານະເຈົ້າ? ຍັງ. ເຮັດໄດ້ໃດຊັ້ນ ຊັ້ນບໍ່ທັນໄດ້ກິນ ກໍດັງຟືນດັງໄຟເທົ່ານັ້ນແຫຼະ ວຽກເຮົາ. ໂອ້ ຍັງເນາະ ກີ້ວ່ານ້ອງນ້ອຍໄປຫາໜໍ່ໄມ້ບໍ່ມື້ນີ້ວະ? ດັງຟືນດັງໄຟເທົ່ານັ້ນແຫຼະທ່ານ. ໄກ່ກໍສອງໂຕ ເພິ່ນລ້ຽງໄວ້ເບິດປີ ສອງໂຕເພິ່ນນີ້ ມາຢູ່ຕະຫຼອດ. ບໍ່ໄດ້ລືມຕິເຫຼັກກັບໄຟ. ຖ້າລືມກໍບໍ່ຍາກດອກມື້ນີ້ນະ ນຳພໍ່ຊອກພໍ່ຊ່າງ ມີຄົບ. ນີ້ຈອກອີດອກອີໂດນຳນີ້ ເອົານະກະສອບຖ່ານແກ່ອອກໄປນອກຊະ ເພາະວ່າເຮົາໄວ້ອັນນັ້ນເດ້ ຖອກອັນຟືນຕາກແດດໂລດກໍຍັງໄດ້ເດ້. ໂອ້ ເກືອບແລ້ວຫ້ອງໜຶ່ງ ປານຫ້ອງນ້ອຍ. ໂອ້ ເລັ່ງໂພດ. ຖ້າແມ່ລາວມາກ່ອນ ຊິເວົ້າຫຍອກລາວບໍ່ໄດ້ເດ້ບາດນີ້. ປະແຕ່ດອງເຮັດຄົນດຽວບໍ່ໄດ້ເດ້ ດອງຊ່າງນີ້. ດອງຍັງບໍ່ມາ. ເຮົາຖາມອ້າຍແລ້ວ ເຮົາຖາມອ້າຍ ເຮົາອອກມາແລ້ວຫວາ. ເຮົາຊິຖາມຜູ້ຊ່າງ ແມ່ອອກມາແລ້ວບໍ່? ບໍ່ມີໂທລະສັບພີ່ນ້ອງເນາະ ບໍ່ມີໂທລະສັບສື່ສານກັນຍາກ. ເວົ້າຊັ້ນແຕ່ຂະໜາດເຈົ້າຜູ້ມີໂທລະສັບກໍເພື່ອຊິໂກ້ຍ. ໂອ້ ເອົາແຕ່ລະມື້ ເອົາແຕ່ 9 ໂມງ ອອກມາ 2 ໂມງເນາະ. ອອກມາ 2 ໂມງແຕ່ລະມື້ນະ. ບັດນີ້ຊິປ່ຽນເວລາໂທ ບັດນີ້ຊິໂທ 4 ໂມງເຊົ້າບັດນີ້. ເພື່ອອັນນີ້ ເພື່ອ ເອົາປະມານ 4 ໂມງແລງກໍໄດ້. ເອົາ 4 ໂມງແລງ ເຮົາມັນຍັງໄດ້ເມືອເນາະ. ແລ້ວນອນພີ້ແລ້ວ ເດືອນແລ້ວ ອັດໃຫ້ແລ້ວຮຽບຮ້ອຍ. ເຮົາຢ້ານແລ້ວ ນອນຜູ້ດຽວ ບໍ່ມີຜູ້ນອນນຳ. ຢ້ານ ໝູ່ເຈົ້າບັກກະລາຍ. ວ່າຢ້ານນະ ວານນີ້ຢູ່ຈົນຄ່ຳຜູ້ດຽວວານນີ້. ບໍ່ ຖ້າພໍ່ມາຢ້ານອັນນັ້ນເສຍ. ເອີ ຢ້ານກະເບື້ອງບໍ່? ເອີ ເອົາໝູ່ແລ້ວມາ ເຂົ້າດີໂດກ່ອງໜຶ່ງ. ບໍ່ແລ້ວ ໝູ່ມາແຕ່ນາພຸ້ນຫຼາຍ. ດັງໃຫ້ມັນຕິດເດີ ມື້ນີ້ບໍ່ຊ່ອຍເດ້ ມື້ນີ້ລົງໂທດມື້ນີ້. ໃຊ່ເດ້. ໂອ້ຍ ເອົາກະປ໋ອງກະຖິ້ມໃຫ້ເດ້ ພໍ່ມາ. ພໍແລ້ວ. ໃນໃຈອ້າຍອີ່ຫຼີນັ້ນ ຖ້າເປັນໄປໄດ້ນະ ຖ້າເຮັດໄດ້ນະ ຢາກໃຫ້ປະມານ 10 ໂມງເລີຍ 10 ໂມງ 11 ໂມງ ຢາກໃຫ້ຊຸມເຈົ້າອອກມາໂລດ. ໂດຍ ໃນໃຈໄດ໋ ໃນໃຈເລິກໆນີ້ໄດ໋. ຖ້າວ່າບໍ່ມີທຸລະປະປັງຫຍັງ ໂດຍ ເປັນເຈົ້າກໍໄດ້ ເປັນແມ່ກໍໄດ້ຊີ້ນະ. ເລື່ອງແນວຢູ່ແນວກິນນະ ບໍ່ຕິບໍ່ວ່າດອກ ຄືບ່າວຕ້າວ່າແຫຼະ ແບບ ຖ້າມາແລ້ວມັນຕ້ອງມີເນາະ ມັນຕ້ອງມີ ບໍ່ແຈ່ວໝາກພິກ ໄກ່ຂົ້ວຈິລໍ ບໍ່ຂົ້ວຈິລໍ ມັນກໍຕ້ອງນັ້ນນີ້ນະ ອາຫານບ້ານເຮົານະ ໜໍ່ໄມ້ໜໍ່ມັນນະ. ບໍ່ໄດ້ວ່າແຕ່ຫາແບບແນວກິນແຊບໆດອກ ແຕ່ວ່າຖ້າວ່າຊ່ວງເພິ່ນມາເຮັດວຽກຊີ້ນະ ຖ້າເປັນໄປໄດ້ນະ ປະມານ 10 ໂມງ 11 ໂມງກໍໂອເຄແລ້ວ ໄດ້ແກ່ເວລາແຫຼະ. ໂດຍ ແຕ່ວ່າ 6 ໂມງ 7 ໂມງ 8 ໂມງທີ່ມັນເຊົ້າໂພດເນາະ ຍັງບໍ່ໄດ້ເຮັດວຽກບ້ານການເຮືອນໄປຊັ້ນ. 11 12 ໂມງນີ້ມັນທຳມະດາ ມັນຢູ່ໃນຊ່ວງແບບວ່າກິນເຂົ້າກິນນ້ຳຊີ້ນະ. ກະຊິເວົ້າໃຫ້ເຂົ້າໃຈເລີຍດອກ FC ຢ້ານຜູ້ເພິ່ນບໍ່ເຂົ້າໃຈນະ ວ່າ ໂອ້ຍ ຈ້າງແຫຼະ ພໍ່ຊ່າງກໍໄດ້ ລາວຢາກເຮັດໃດກໍເຮັດ ລາວຢາກກິນໃດກໍກິນນະ ແຕ່ວ່າບໍ່ ເອົາແບບນິໄສຂອງຄົນລາວເຮົາຊະ. ໂດຍ ນິໄສຄົນລາວເຮົາມັນມັກແບບແຂກໄກ ແຂກທາງອື່ນທາງໄກມາແລ້ວມັກຫາເຂົ້າຫານ້ຳຊີ້ນະ ຫຼືວ່າຕ້ອນຮັບ. ຫຼືອີກຢ່າງກະເຮືອນນ້ອງນ້ອຍນີ້ມັນເປັນແບບວ່າໃນນາມການຊ່ວຍເຫຼືອພີ່ນ້ອງເນາະ ເອົາໃຫ້ມັນງາມໆຊະ ໃນການຕ້ອນຮັບ ບໍ່ຕ້ອນຮັບດ້ວຍແນວກິນແຊບໆ ແລ້ວກໍຂໍພຽງແຕ່ວ່າເຈົ້າຂອງບ້ານເຈົ້າຂອງເຮືອນມາພີ່ນ້ອງເນາະ. ແຕ່ວ່າຖ້າສື່ສານກັບແມ່ລາວ ບັດບໍ່ມີໂທລະສັບກໍບໍ່ຕິລາວ. ໂດຍ ນີ້ແຫຼະພີ່ນ້ອງເນາະ ກໍປະມານນີ້ຊີ້ລະ. ເວົ້າຫຼາຍບັດຢ້ານຜູ້ເພິ່ນບໍ່ນີ້ ຢ້ານເພິ່ນຮ້າຍພີ່ນ້ອງເນາະ. ເວົ້າໄດ້ແຕ່ຊ່ຳນີ້ແຫຼະ ບ່າວຕ້າເອງກໍໄດ້. ເວົ້າຫຼາຍບໍ່ໄດ້. ເອົາ ເວົ້າຫຼາຍບໍ່ໄດ້ເດ້ນ້ອຍເອີຍ ຮ້າຍທັງເຈົ້າ ຮ້າຍທັງອ້າຍ FC ກໍຮ້າຍກັນເອງກໍມີບາງທີ. ຄົນເຮົາໂລກໃບນີ້ ໂລກຊຸມື້ນີ້ ໂອ້ ມັນກໍມີຜູ້ຮັກ ແລ້ວກໍມີຜູ້ຊັງ 100 ຄົນ 1000 ຄົນເບາະ ຊິໃຫ້ແຕ່ຍ້ອງເຮົາເບິດຄົນກໍບໍ່ເປັນແຫຼະ. ແມ່ນ. ໂອ້ຍ ໃຊ່ ກໍມີ FC ຢາກໃຫ້ນ້ອງນ້ອຍຮຽນຖ່າຍຄລິບຫຼາຍພີ່ນ້ອງເນາະ ເຫັນນ້ອງນ້ອຍຖືກ້ອງໃຫ້ບ່າວຕ້າພຸ້ນນະ ສອນນ້ອງນ້ອຍຖ່າຍຄລິບແດ່ ສອນນ້ອງນ້ອຍຖ່າຍຄລິບແດ່. ບໍ່ຍາກດອກ ຖ້ານ້ອງເພິ່ນຊິຖ່າຍອີ່ຫຼີ ດຽວຄລິບໜ້າຊິໃຫ້ຖ່າຍດອກ ຖ້າຢາກຖ່າຍອີ່ຫຼີ ຊິນັ່ງເວົ້າດອກບ່າວຕ້າ. ຈ້າ ແລ້ວກໍໃຫ້ນ້ອງນ້ອຍຖ່າຍດຸໆ ໃຫ້ນ້ອງນ້ອຍຈັບກ້ອງ ໃຫ້ນ້ອງນ້ອຍສຳພາດດຸໆ ໃນອະນາຄົດນ້ອງນ້ອຍເພິ່ນຊິໄດ້ເກັ່ງວ່າຊັ້ນ. ພີ່ນ້ອງເນາະ ບໍ່ຍາກດອກ ຄະແນນເຮົາມັກນະ ຄະແນນໝັ່ນເຮັດນະ. ແຕ່ວ່າຄົນເຮົາເນາະ ຖ້າເຮັດໄປແລ້ວມັນບໍ່ໄດ້ເງິນນີ້ ມັນກໍບໍ່ປວດໄດ໋ເວີຍ ແມ່ນບໍ່ນ້ອຍ? ມັນກໍບໍ່ປວດແຫຼະ ເຮົາມັກເອງຢູ່ດອກເນາະ. ມັນກໍເພື່ອຊິຜ່ານນະ ຕັ້ງຢູທູບກໍມັນຕັ້ງຍາກພີ່ນ້ອງ ຄຸມື້ນີ້ຕັ້ງມັນງ່າຍ ແຕ່ວ່າໃນການທີ່ເຮົາຊິເຮັດໃຫ້ມັນໄດ້ເງິນນະມັນຍາກ ກົດເກນກໍຫຍັງກໍຫຼາຍພີ່ນ້ອງເນາະ. ຊຸມື້ນີ້ມັນແຮງນະ. ແມ່ນ ຄືບ່າວຕ້າວ່າແຫຼະ ໄຄແດ່ ຖ້າຜູ້ໃດມີຊ່ອງກ່ອນໆໜ້ານັ້ນແຫຼະກໍໄຄພີ່ນ້ອງເນາະ. ມາໃໝ່ບໍ່ລອມຕ້ອມແຕ້ມນີ້ ໂອ້ ແລ້ວ ໂອ້ ດັງໄຟກໍມັນລຸກຢູ່ເທິງພີ້ກໍບໍ່ເປັນແລ້ວນ້ອງເອີຍ. ເຮົາຕ້ອງແບບວ່າໃຫ້ໄຟລຸກຢູ່ລຸ່ມ ໃຫ້ມັນຂຶ້ນມາໃສ່ຖ່ານ ອອກອີ່ຫຼີຄວັນນະ. ຊິບໍ່ຊ່ອຍເດີມື້ນີ້ເດີ ຊິໃຫ້ ຊິລອງເບິ່ງຫັ້ນນະ. ຊິ ຊ່ອຍບໍ່ໄດ້ເຫລອ? ບໍ່ລະ ຊິລອງເບິ່ງ ຊິລອງເບິ່ງວ່າຊິຕິດບໍ່. ເອົາ ບໍ່ໄດ້ຮ້າຍເດ້ ແຕ່ຊິນັ່ງເບິ່ງນີ້ແຫຼະ. ໂອ້ ເນາະ ຫາວແລ້ວເຮີ້ຍ ບໍ່ຊ່ອຍແລ້ວວ່າຢູ່. ແນວໃດຊິໄດ້ກິນ ເຮັດລອງເບິ່ງ ໄມ້ຫາວໄມ້ຫຍັງເດ້ ພໍອ້ອຍກໍອ້ອຍ ພໍ ຮັດໃຫ້ມັນລຸກ ເຮັດແລ້ວ. ໂອ້ ໄປຫັກໄມ້ ເອົາໄມ້ດິບນະມາອອຍໄຟນະ. ໂອ້ຍ ໄມ້ເຂ່ຍໄຟ ເອົາ ເຮັດຄວາມສາມາດເຈົ້າ. ໃຄຢູ່ ຖ່ານຊະມັນໄດ້ຕິດບັດ ມັນຄາຂີ້ຝຸ່ນຂີ້ເຟືອຍນັ້ນ ແລ້ວກໍຈັກມັນ ຮູລົມມັນກໍຈັກຖືກທັງລົມບໍ່ລົມແຫຼະ. ວ່າຊັ້ນແຫຼະບໍ່. ໄປມາມອດຊື່ບໍ່ຕາເອີຍ. ໄຟມັນລຸກຢູ່ເທິງພີ້ເດ້. ຈະຕ້ອງໃຫ້ໄຟມັນລຸກຢູ່ພື້ນ ແລ້ວກໍເອົາຖ່ານໃຫ້ມັນໄໝ້ຖ່ານຢູ່ເທິງ ກໍໄດ້ດອກ ເພື່ອຊ່າງເພິ່ນຕິດກະໂຫຼຫ້ອງນັ້ນແລ້ວ ວ່າຊິດັງໄຟບໍ່ຕິດເພື່ອນັ້ນແລ້ວ. ອໍ ໄມ້ນັ້ນນຳປາຍຕຽງນະ ເໝັນ ເໝັນ ຈົກມາຜ່ອນຈົນຢາກອອກທາງເກົ່າ ພີ່ນ້ອງເນາະ. ບໍ່ແມ່ນໄມ້ ໂອ້ ເມື່ອຄືນນີ້ແຮ່ງຝັນວ່າຜີເຂົ້າແມ່ນ້ອງມິນນີ້ວະ. ໂອ້ ປຸກເອົາ ຕື່ນມາ ໂອ້ 6 ໂມງເຊົ້າເລີຍເນາະນີ້ວະ. ຝັນຊື່ບໍ່? ຝັນໄດ໋ ຝັນວ່າຜີປຸ້ຍເຂົ້າໄດ໋. ໃຊ່ແນ່ແຕ່ຄວາມຝັນເວີຍ. ໃຫ້ມັນເປື່ອຍຕົກລົງພື້ນອີ່ຫຼີຫັ້ນ. ເພາະວ່າມັນບ່າຍ 1 ບ່າຍ 2 ແລ້ວ ບ່າວຕ້າກໍເລີຍຄິດວ່າຢ້ານວ່າກັບພໍ່ຊ່າງເພິ່ນກິນເຂົ້າກິນນ້ຳແລ້ວ ພີ່ນ້ອງ ກໍເລີຍບໍ່ໄດ້ຊື້ແນວກິນຂຶ້ນມາ. ເພາະວ່າເຈົ້າຂອງເອງກໍກິນແລ້ວ ກໍນີ້ກິນແຕ່ຢູ່ເຮືອນພຸ້ນ ຈັ່ງໄດ້ຂຶ້ນມາມື້ນີ້ນະ ແນວມັນສວຍແຫຼະ ກິນຢູ່ເຮືອນແລ້ວກໍຂຶ້ນມາ. ບາດນ້ອງນ້ອຍບັດຍັງບໍ່ໄດ້ກິນເຂົ້າເຊົ້າ ແມ່ນບໍ່? ຫຼືວ່າກິນແລ້ວບໍ່ເຂົ້າເຊົ້າ? ຍັງແຫຼະ ແຕ່ເທື່ອພີ້ເດ້ ມີແຕ່ວ່າກິນຢູ່ ເອົາລະ. ບໍ່ຕ້ອງຕ້ອງມັນບັດນີ້ ໃຫ້ມັນໄໝ້ຫົ່ມລົງຫັ້ນແຫຼະ ຈັກໜ້ອຍມັນຕິດຖ່ານແລ້ວກໍເຖິງໄປຕິດ. ນ້ອງນິວຊວນໄປແຈກເຄື່ອງບ່ອນປະສົບໄພນ້ຳຖ້ວມເນາະ ແຕ່ວ່າບ່າວຕ້າເພິ່ນອອກມາວິດແຕ່ເຮືອນລະ ອອກມາຈົນຮອດ ຊິຮອດດົງເຫັນລະ ກໍເລີຍບໍ່ໄດ້ອັນນີ້. ແຕ່ວ່າຍັງຢູ່ແຖວໆໃກ້ ຊິກັບເມືອເອົາເຄື່ອງທີ່ພະອາຈານເພິ່ນເອົາໄວ້ນະ ໄປສົມທົບນຳຢູ່ພີ່ນ້ອງ. ເພິ່ນຖາມມາຢູ່ເຊົາແລ້ວບໍ່ ນ້ຳຖ້ວມ ເພິ່ນໂທມາຖາມ. ໃຜ? ຕອນນີ້ນ້ຳຖ້ວມ ເຮົາໄປຖ່າຍມື້ຫັ້ນເດ້. ອໍ ມັນຖ້ວມທົ່ງນາຊື່ ແຕ່ມັນບໍ່ໄດ້ຖ້ວມບ້ານ. ໄປເບິ່ງ ເຮົາເຊົາແລ້ວບໍ່ ສອງມື້. ຖ້າວ່າຢາກໃຫ້ມັນແບບໄດ້ບັນຍາກາດແບບວ່າ ອັນນັ້ນອີ່ຫຼີ ພຸ້ນຕ້ອງເຂົ້າໃນໝູ່ບ້ານເພິ່ນພຸ້ນ ຖ້ວມອີ່ຫຼີໄດ໋ ທາງໝູ່ບ້ານເພິ່ນຢູ່ທາງບ້ານໜອງດອກໜອງເດີນຂຶ້ນໄປພຸ້ນນະ. ແມ່ນເລີຍ ມື້ນັ້ນນະ ນ້ຳໄຫຼເຂົ້າຕາລ່າງເຮືອນຕາລ່າງຊານອີ່ຫຼີພີ່ນ້ອງເນາະ ມັນຕື້ນເດ້ທາງນັ້ນນະ ບ້ານມັນຕ່ຳ. ເຄຍກະລຸກກະລົນຢູ່ບ້ານເນາະ ບ້ານໜອງເດີນ ທາງໃດບ້ານໜອງເດີນ? ອ້າວ ບ້ານນັ້ນເຂົາ ນ້ອງອັນນັ້ນນະ ບໍ່ແມ່ນບໍ່ ບ້ານໜອງເດີນ ບ້ານໜອງເດີນລະວ່າ. ບ້ານນ້ອງອັນນ້ອງເອື້ອຍ. ໜອງເດີນຕິ ຖ້າວ່າຕາຈຳບໍ່ຜິດເດ້ພີ່ນ້ອງເນາະ. ມອດອີກແລ້ວບໍ່? ມອດບໍ່ ມອດບໍ່ມອດກໍເບິ່ງນີ້ແຫຼະ ຊິບໍ່ຊ່ອຍດັງຍັງວ່າຢູ່ ຊິໃຫ້ເຈົ້າໂຊຄວາມສາມາດມື້ນີ້ ໄດ້ດອກ. ເອົາລຸກແລ້ວ ລຸກແລ້ວ ພື້ນມັນລຸກເຂົ້າພື້ນ. ລຸກເຂົ້າພື້ນນະດີ ມັນຈັ່ງໄໝ້ຖ່ານ ດັງໄຟບໍ່ໄດ້ຊ່ຳນີ້ ບໍ່ເປັນໃດ ບໍ່ໄດ້ສາຍານ້ອງນ້ອຍດຸໃດ ດັງໄຟບໍ່ຕິດນີ້. ໃຫ້ມັນມີອາກາດນຳ ກັບຖ່ານເຮົານີ້ແຫຼະ ບໍ່ກ້າ ຢ້ານຖ່ານກ້ານະ ມັນຖືກໄຟໜ້ອຍໜຶ່ງ ມັນກໍແດງຕິດ ມັນກໍລາມໆໄປແລ້ວດອກ. ໄປ ມີແຕ່ນັ້ນແຫຼະ ໃຫ້ນ້ອງເພິ່ນດັງຟືນດັງໄຟ ເຮັດຢູ່ເຮັດກິນກ່ອນພີ່ນ້ອງເນາະ. ມື້ນີ້ຍັງບໍ່ມີຄົນອອກມາຂາຍເດ້ ອັນບ່ອນກົກວິກນະ ແຕ່ວ່ານຳກົກຈິກນີ້ເຫັນຢູ່ ເຂົາມາ ເພິ່ນຂາຍຈິລໍບໍ່? ຂາຍເຫັດບໍ່? ເອີ ຂາຍເຫັດ ຂາຍຈິຫຼອກຈິລໍນີ້ຕິ ນຳນັ້ນເນາະ ເຫັດບໍ່ປານໃດພຸ້ນລະ ນຳຈິລໍຄຶດຢາກຢູ່ກັບແມງແຕນ ຈິລໍ ແມງຕັກກະແຕນ ຄັກຢູ່ ຕັກກະແຕນ ຕັກກະແຕນເທີນແຮງຄັກແລ້ວ ໂອ້ ສຸດຍອດເລີຍ. ໄປ ໂອເຄເນາະ ນ້ອຍ ເອົາ ສະບາຍດີກ່ອນຊັ້ນ ໂດຍ ໂດຍ ເອົາ ດັງໄຟໃຫ້ມັນຕິດກ່ອນ ຈັ່ງວ່າກັນ ເລື່ອງແນວຢູ່ແນວກິນ. ມື້ນີ້ກໍແລ່ນໄປຫາຊື້ແຖວນີ້ລະເນາະ ບໍ່ຍາກດອກພີ່ນ້ອງເອີຍ. ໂອເຄເດີພີ່ນ້ອງເດີເນາະ ມີແຕ່ວ່າ ຫາກວ່າບ່າວຕ້າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳເນາະ ຫາກວ່າຄຳເວົ້າຄຳຈາໃດເວົ້າບໍ່ມ່ວນນວນຫູ ເວົ້າບໍ່ຖືກອົກບໍ່ຖືກໃຈກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ເອົາ ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.